ເອົາ ພີ່ນ້ອງເອີຍ ຢູ່ບ້ານເດີມື້ນີ້ນະ ແຕ່ງກິນຢູ່ບ້ານ ລໍຖ້າກັບບ້ານ ພີ່ນ້ອງເອີຍ. ນີ້ ຈືນໄສ້ກອກກິນອາຫານນ້ອຍໆ ເບົາໆ ໃສ່ກັບນ້ຳມັນເກົ່າມື້ຄືນນີ້. ໄສ້ກອກຣັດເຊຍ. ຍາມມື້ເຊົ້ານີ້ໄປຕະຫຼາດມັກແທ້ເດ້ ຢູ່ບ້ານເຮົານີ້ ຊື້ເຂົາເຈົ້າເອົານີ້. ບໍ່ຮູ້ວ່າຊິລົດຊາດຈັ່ງໃດໂຕນີ້ນະ. ຕຽມນ້ຳມັນ ໃສ່ເກືອ ໃສ່ແປ້ງນົວ ກິນເຂົ້າ ຕຽມລໍຖ້າກັບບ້ານ. ອາຫານທີ່ຈະກິນກໍແມ່ນນີ້ເດີພີ່ນ້ອງເອີຍ ຊີວິດ. ໂອ້ຍ ເກືອແປ້ງນົວຈັກເລັກຈັກນ້ອຍຊະ ເພື່ອມັນຊິບໍ່ແຊບ. ແຕ່ບ້ານເພິ່ນມັກກິນຈືດແທ້. ອ້າ ມັນຊິເຂົ້າບໍ່ແນວນີ້? ນ້ຳມັນເກົ່າມື້ຄືນນີ້ເດ້ນີ້ນະ. ໂອ້ ຕິດກັນເລີຍ ສອງ ສີ່ ຫົກກອກ. ກິນຫຍັງກໍໄດ້ ງ່າຍໆ ກິນງ່າຍ. ຢາກກິນແຊບຈັ່ງມາກິນບ້ານເຮົາເດີນີ້ນະ. ມື້ນີ້ຢູ່ບ້ານເຮົາພີ່ນ້ອງເອີຍ ບາງທີກິນເຂົ້າແລ້ວຊິໄປຍ່າງຫຼິ້ນນຳສີສຸກ ຍັງມື້ດຽວເດ້. ໂອ້ ໂອ້ ນ້ຳມັນແຕກໃສ່. ກິນເຂົ້າອຸ່ນທ້ອງເບົາໆ 10 ໂມງຢູ່ຣັດເຊຍເດີພີ່ນ້ອງເອີຍ. ກິນນ້ຳໝາກໄມ້ ຕັ້ງແຕ່ອິດຫູເດີນສະໜາມບິນພຸ້ນໄດ໋ນີ້ນະພີ່ນ້ອງເອີຍ. ໂອ້ ຄືຊິແຊບຢູ່ໂຕນີ້ນະ. ລາຄາເອົາແພງໜ້ອຍໜຶ່ງເດ້. ໂອ້ຍ ຢູ່ບ້ານເຮົາແມ່ນນີ້ນະ ຈືນໄສ້ກອກຊິລະບາຍຍາມມື້ເຊົ້າ ແຈ່ວມະເຂືອ ໃສ່ກັບແຈ່ວແມງດາເດ້. ປະໂທ້ ຄັກເດ້ນີ້ນະ. ເອົາແມງດາມາໃສ່ໜ້ອຍໜຶ່ງ. ເອົາ ຄັກໆ. ເອົາ ພີ່ນ້ອງ ກຳລັງແຕ່ງກິນ ກິນເຂົ້າ ໜ້າຊື່ນຕາບານເດ້ພີ່ນ້ອງເອີຍ ຊິໄດ້ກັບບ້ານນະ. ດີໃຈ ດີໃຈແຮງພີ່ນ້ອງເອີຍ ໄດ້ຍິນຂ່າວວ່າຊິໄດ້ກັບບ້ານນະ. ເປັນຈັ່ງຊີ້ເດ້ພີ່ນ້ອງເອີຍ ກິນໄສ້ກອກພີ່ນ້ອງເອີຍ. ອັນນີ້ຄລິບຢູ່ບ້ານເດີພີ່ນ້ອງເອີຍ ກິນເຂົ້າແລ້ວບາງທີຊິໄປຫຼິ້ນນຳສີສຸກໄດ໋ພີ່ນ້ອງ ມື້ນີ້ນະ. ຄິດຮອດສີສຸກພີ່ນ້ອງເອີຍ ຊິເມືອປະລາວລະ. ເຂົ້າຮ້ອນໆ ເຂົ້າໜຽວເດ້. ເສຍທີແຕ່ບໍ່ມີເຂົ້າໜຽວພີ່ນ້ອງເອີຍ. ແຕ່ໄຟ ໂອ້ຍ ໄຟຊິໄໝ້ກ່ອນລະນີ້ນະ. ຊີວິດຊາຍໂສດ ບໍ່ໄດ້ ຄິດຍາກ ຕັດກ່ອນ. ໂອ້ ຢູ່ງ່າຍກິນງ່າຍ. ໂອ້ໂຫ ແຕ່ງກິນກໍບໍ່ເປັນພີ່ນ້ອງເອີຍ ຊິໄດ້ເມຍນຳເພິ່ນຢູ່ບໍ່ນີ້ນະ. ໂອ້ໂຫ ເປັນຕາແຊບແທ້ລະ. ຜູ້ໃດກໍມັກບໍ່ກິນແບບນີ້ ມັກໄດ໋ ກິນໄສ້ກອກພີ່ນ້ອງ. ມັກ ມັນງ່າຍ ກິນງ່າຍ ບໍ່ໄດ້ຍາກ. ຢູ່ບ້ານກໍໄປຕະຫຼາດເນາະ ຍາມມື້ເຊົ້ານີ້ ໂອ້ໂທ້ ໄສ້ກອກ ປາຍແຈ່ວ. ຕັດອີກກ່ອນດູ ວ່າແຂງແທ້ອັນນີ້ ຕັດຍາກແທ້. ຄັກບໍ່ບາດນີ້. ນີ້ ງ່າຍເນາະ. ໂອ້ ໂອ້ ເບິ່ງມັນເບັງອອກມາພີ້ລະ. ເອົາ ພີ່ນ້ອງເອີຍ ຂອບໃຈຫຼາຍໆເດີທີ່ຕິດຕາມຮັບຊົມພວກເຮົາຢູ່ຣັດເຊຍ ພີ່ນ້ອງເອີຍ. ອັນນີ້ກະນີ້ລະ ຄືຊີວິດຂອງພວກເຮົາທີ່ຢູ່ພີ້ກະເປັນແບບນີ້ ພີ່ນ້ອງເອີຍ. ການກິນການຢູ່ກະໄປແບບນີ້ແຫຼະ ຄືບ້ານເຮົາຢູ່ເມືອງລາວແຫຼະ ພີ່ນ້ອງ ຢູ່ງ່າຍກິນງ່າຍ ຕາມສະໄຕແບບງົບນ້ອຍ ພີ່ນ້ອງເອີຍ. ນີ້ລະ ພີ່ນ້ອງເອີຍ ໃຜບໍ່ຮູ້ແລ້ວຈັ່ງວ່າ ຊີວິດໄກບ້ານໄກຊ່ອງ ໄກຖິ່ນໄກຖານ ຢູ່ແບບນີ້ກໍຖືວ່າມີຄວາມສຸກແລ້ວໃດ໋ ພີ່ນ້ອງ ຖືວ່າດີແລ້ວໃດ໋. ຄັນເພິ່ນວ່າບໍ່ອອກຈາກບ້ານບໍ່ເຫັນດ້ານແດນໄກ ພີ່ນ້ອງເອີຍ ຄວາມອົດທົນພາກພຽນມາຮຽນ ຖືວ່າການເດີນທາງຂອງເຮົາ ພີ່ນ້ອງເອີຍ ໃຊ້ເວລາດົນ ແລ້ວເຮົາກໍຊິຖ່າຍໃຫ້ເບິ່ງເນາະ ແບບວ່າເຮົາເມືອກໍຖືວ່າບໍ່ມີໃຜແບບວ່າໃຊ້ເງິນ ແບບວ່າມີເງິນໂດລາເງິນຫຍັງຫັ້ນນະ ພີ່ນ້ອງ ເຮົາຕ້ອງໄດ້ໄປຊື້ກິນຢູ່ສະໜາມບິນ. ອັນນີ້ບໍ່ ພວກເຮົາຈະກຽມຂະໜົມເຂົ້າຕົ້ມທຳມະດານີ້ແຫຼະ ພີ່ນ້ອງ ເພື່ອໃສ່ກະເປົາໄປເນາະ ເພາະວ່າເຮົາເດີນທາງມັນໃຊ້ເວລາດົນ ເປັນ 10 ປາຍຊົ່ວໂມງ ພີ່ນ້ອງ ເພື່ອຊິຮອດລາວເຮົາ. ອັນນັ້ນສະເພາະແຕ່ບິນເດ້ ອັນນີ້ສະເພາະແຕ່ແບບເຮົາບິນໄປເມືອງຫຼວງນີ້ກໍ 3 ຊົ່ວໂມງເນາະ ເຮົາໄປແລ້ວເຮົາກໍຕ້ອງໄປພັກຢູ່ສະໜາມບິນໂມສໂກຫັ້ນ ແລ້ວກໍຈັ່ງຄ່ອຍຮອດໂມງຮອດວັນເວລາ ແລ້ວກໍຈັ່ງຄ່ອຍບິນໄປຈີນ ໄປຈີນແລ້ວກໍໄປພັກຢູ່ຈີນອີກ ແລ້ວຈັ່ງຄ່ອຍໄປລາວ ພີ່ນ້ອງ. ມັນໄດ້ຫຼາຍລົບຫຼາຍຕ້າວ ດຽວເຮົາຊິຖ່າຍໃຫ້ເບິ່ງ ແລ້ວກໍມີໝູ່ມີຄູ່ແດ່ ພີ່ນ້ອງເອີຍ ແລ້ວດຽວຊິຖ່າຍໃຫ້ເບິ່ງວ່າເປັນຈັ່ງໃດ ພີ່ນ້ອງເອີຍ. ຝາກເປັນກຳລັງໃຈເດີໃນການເດີນທາງ ພີ່ນ້ອງເອີຍ ເພື່ອຕິດຕາມໄປຈົນຮອດບ້ານ ແລ້ວເຮົາກໍຊິຖ່າຍໃຫ້ເບິ່ງເນາະ ໄປຮອດບ້ານເຮົາ ແລ້ວເຮົາຢູ່ຈັ່ງໃດໄປຈັ່ງໃດ ເຮົາມີໃຜແດ່ເນາະ ເຮົາຊິຖ່າຍໃຫ້ເບິ່ງ ພີ່ນ້ອງເອີຍ. ເຮົາກໍຂອບໃຈເດີພີ່ນ້ອງທີ່ຕິດຕາມ. ອັນນີ້ກໍຄືຊີວິດຂອງເຮົາທີ່ຢູ່ພີ້ ພີ່ນ້ອງ. ຕອນນີ້ກໍກຳລັງຊິເຮັດກິນ ກິນເຂົ້າ ແລ້ວກໍບາງທີຊິຍ່າງໄປຫຼິ້ນນຳສີສຸກ ພີ່ນ້ອງເອີຍ ເພາະວ່າຈັກໜ້ອຍສີສຸກເລີກໂຮງຮຽນມາແລ້ວ ສີສຸກກໍຊິມາ. ຕອນນີ້ສີສຸກໄປໂຮງຮຽນຢູ່ ອັນນີ້ຄືພວກເຮົາບໍ່ໄດ້ເຂົ້າໂຮງຮຽນແລ້ວ ພີ່ນ້ອງ ຖືວ່າພັກຢູ່ບ້ານລະ ມີແຕ່ລໍຖ້າເດີນທາງ ພີ່ນ້ອງ ຮອດມື້ຮອດວັນແລ້ວກໍເດີນທາງ ແລ້ວກໍຊິຖ່າຍໃຫ້ເບິ່ງ. ແລ້ວກໍນີ້ແຫຼະ ຊີວິດແບບຈັ່ງຊີ້ແຫຼະ ພີ່ນ້ອງ ຢູ່ຫຼາຍຄົນ ກິນຫຼາຍຄົນ ໄປຫຼາຍຄົນ ມັນກໍມ່ວນແນວໜຶ່ງ ພີ່ນ້ອງເອີຍ ໃນການແບບເຮົາມາໃຊ້ຊີວິດແບບທົດສອບຊີວິດຫາຄວາມອົດທົນ ຄວາມພະຍາຍາມເນາະ ໂດຍໃຊ້ເວລາມັນດົນ ພີ່ນ້ອງ 6 ປີ 6 ປີ ບາງຄົນຍັງບໍ່ໄດ້ກັບບ້ານຈັກເທື່ອ 6 ປີຫັ້ນນະ. ເຮົານີ້ເຮົາກໍຍັງໄດ້ເມືອບ້ານຢູ່ ພີ່ນ້ອງ ມາຢາມບ້ານຢາມຊ່ອງ. ອັນໝູ່ຄູ່ບາງຄົນຍັງບໍ່ທັນໄດ້ເມືອ ດຽວກໍຊິຖ່າຍໃຫ້ເບິ່ງ ພີ່ນ້ອງ ມັນຈະມ່ວນໄດ໋ ພີ່ນ້ອງ ແບບອຸລຸງຕຸງນິ່ງຫັ້ນນະ ພີ່ນ້ອງ. ການເດີນທາງ ໃຜເຄີຍເຫັນ ໃຜເຄີຍຮູ້ກໍຊິຮູ້ເນາະ ຄັນຄົນມີເງິນເພິ່ນກໍຊິເດີນທາງບໍ່ຄືເຮົາ. ອັນນີ້ເຮົາເປັນຄົນບ້ານນອກບ້ານນາ ດຽວເດີນທາງແລ້ວຊິຖ່າຍໃຫ້ເບິ່ງ ພີ່ນ້ອງ ເພາະວ່າເຮົາກໍຊິຖ່າຍເກັບເປັນເອກະລັກໄວ້ເບິ່ງຫັ້ນນະ ພີ່ນ້ອງ ວ່າຊີວິດຄັ້ງໜຶ່ງເນາະ ເຮົາເຄີຍມາຢູ່ພີ້ ແລ້ວເຮົາໄດ້ຜ່ານອີ່ຫຍັງແດ່ ຢູ່ຈັ່ງໃດແດ່ຊີ້ນະ ພີ່ນ້ອງເອີຍ. ເພາະວ່າຊີວິດເຮົາມັນກໍເປັນຄົນບ້ານນອກບ້ານນາ ພີ່ນ້ອງເອີຍ ມາຢູ່ພີ້ເຮົາກໍຖືວ່າເປັນຄັ້ງຂອງໜຶ່ງຂອງຊີວິດ ພີ່ນ້ອງເອີຍ ແລ້ວກໍຖືວ່າທົດສອບຊີວິດໂຕເອງ ຮຽນຮູ້ ພີ່ນ້ອງເອີຍ. ເຮົາບໍ່ໄດ້ມາກໍບໍ່ຮູ້ຫັ້ນນະ ຖືວ່າເຮົາມາແລ້ວມັນເປັນຈັ່ງໃດ ກໍພໍມີບົດຮຽນໄດ້ເລົ່າ ພີ່ນ້ອງເອີຍ ເລົ່າສູ່ກັນຟັງ. ເອົາ ກຳລັງກິນ ພີ່ນ້ອງ ຈັກໜ້ອຍມາກິນນີ້ ພຸດລວຍໆເລີຍ. ກະຊີ້ລະພີ່ນ້ອງ ອັນນີ້ແມ່ນເຮົາຢູ່ອັນນີ້ນະ ອັນນີ້ກະຊື້ນ້ຳໝາກໄມ້ມາກິນ ເພາະວ່າກິນນ້ຳໝາກໄມ້ບຳລຸງ. ວ່າເປັນມື້ພຸ້ນນະພີ່ນ້ອງ ເດີນທາງນະ ຮອດເປັນມື້ພຸ້ນໃດ໋ ຈັ່ງຄ່ອຍຊິຮອດບ້ານເຮົາພີ່ນ້ອງເອີຍ ໝົດມື້ໝົດຄືນພຸ້ນລະ. ເພາະວ່າຄັນບິນແທ້ໆ ມັນກໍບໍ່ຮອດພີ່ນ້ອງ ບິນແທ້ໆ ກະແຕ່ເມືອງຫຼວງໄປຮອດຈີນກະ 8 ຊົ່ວໂມງ ແລ້ວກໍແຕ່ຈີນໄປລາວກະ 2 ຊົ່ວໂມງ ແລ້ວແຕ່ເມືອງເຮົາຢູ່ໄປຫາເມືອງຫຼວງກະ 3 ຊົ່ວໂມງ ກະຊິປະມານ 15 ຊົ່ວໂມງພີ່ນ້ອງ ຄັນບິນແທ້ໆນະ. ແຕ່ຫາກວ່າມັນຊະວ່າບິນແທ້ໆ ມັນບໍ່ມີພີ່ນ້ອງເອີຍ ເຖິງມີມັນກະຊື້ບໍ່ໄດ້ດອກ ປີ້ຍົນມັນແພງພີ່ນ້ອງເອີຍ. ຕ້ອງແມ່ນເພິ່ນຄືທີ່ມີວຽກດ່ວນພຸ້ນລະ ເພິ່ນຈັ່ງຊິໄປໄດ້ພີ່ນ້ອງ. ຄັນຍົນໂດຍສານກໍຕ້ອງໄປແບບນີ້. ປ້າ ແດງອ່ອງຕ່ອງງາມໆເລີຍ ບາຍໆ ຄັກໆ ພີ່ນ້ອງ. ຮູ້ສຶກດີໃຈພີ່ນ້ອງເອີຍ ແລ້ວກໍຖ່າຍໃຫ້ເບິ່ງນຳພີ່ນ້ອງເອີຍ ນັ່ງຢູ່ບ້ານລ້າໆ ແລ້ວກໍເຮັດກິນ ແລ້ວກໍຖ່າຍໃຫ້ເບິ່ງພ້ອມພີ່ນ້ອງເອີຍ. ຢາກໃຫ້ພີ່ນ້ອງໄດ້ເຫັນວ່າເຮົາກຳລັງເຮັດຫຍັງຢູ່ຕອນນີ້ ເວລາກຳລັງຊິມາ ກຳລັງຊິກັບບ້ານເຮົາ ເຮົາໄດ້ຫຍັງແດ່ ເຮັດຫຍັງແດ່. ບາງທີກິນເຂົ້າ ບາງທີສີສຸກມາກໍຊິໄປເລາະຊື້ຂອງຕ້ອນຂອງຝາກມາໃຫ້ເພິ່ນອີກພີ່ນ້ອງເອີຍ. ບາງທີກໍຄັນມີເງິນກໍຊື້ເອົາເຫຼົ້າແຊບໆມາຕ້ອນເພິ່ນຈັກແກ້ວ. ພໍດີໃຈເດ້ພີ່ນ້ອງເອີຍ. ເອົາເມືອຫຼາຍກໍບໍ່ໄດ້ ໜຶ່ງກໍບໍ່ໄດ້ແດ່ ສອງເຮົາກໍບໍ່ມີ ມີແຕ່ເອົາຂະໜົມໄປຕ້ອນແມ່ຕູ້ພີ່ນ້ອງເອີຍ ຢູ່ກັບແມ່ຕູ້ ນີ້ ຢູ່ບ້ານແມ່ຕູ້ກໍລໍຖ້າຢູ່ບ້ານພຸ້ນພີ່ນ້ອງເອີຍ. ອໍ ຄັກໆ ຈັກໜ້ອຍສຸກພີ່ນ້ອງ ແລ້ວກິນເຂົ້າ. ຂອບໃຈເດີພີ່ນ້ອງເດີ ຂອບໃຈຫຼາຍໆ. ຂອບໃຈພີ່ນ້ອງທີ່ມາເບິ່ງຊີວິດພວກເຮົາຢູ່ຣັດເຊຍພີ່ນ້ອງເອີຍ ກັບຊີວິດແບບນີ້ລະພີ່ນ້ອງເອີຍ. ຂອບໃຈທີ່ເຂົ້າມາຮັບຊົມຮັບຟັງເດີພີ່ນ້ອງເອີຍ. ບາງສິ່ງບາງຢ່າງ ການອະທິບາຍ ການເວົ້າ ການນຳສະເໜີ ພີ່ນ້ອງກະຊິມີອັນແບບເຮົານຳສະເໜີບໍ່ຄົບບໍ່ຖ້ວນນະພີ່ນ້ອງ ຂາດຕົກບົກຜ່ອງ ກະຖືວ່າຍັງບໍ່ເກັ່ງພີ່ນ້ອງເອີຍ. ເປັນຊ່ອງນ້ອຍໆ ຍັງຮຽນເຮັດ ຢາກເປັນຢາກຮູ້ພີ່ນ້ອງເອີຍ ຢາກເຮັດຢາກໄດ້ ເຫັນເພິ່ນໄດ້ແລ້ວຢາກໄດ້ຫັ້ນນະ ແລ້ວກໍລອງເຮັດໄປພີ່ນ້ອງເອີຍ. ແລ້ວກໍຖ່າຍ ບໍ່ມີອັນຖ່າຍກໍຖ່າຍແນວນີ້ລະແຕ່ລະມື້ ເພາະວ່າຊີວິດຢູ່ໄກບ້ານເດ້ພີ່ນ້ອງ ເຮົາຊິໄປຫຼິ້ນຫັ້ນໄປນີ້ມັນກໍບໍ່ໄດ້ ມີແຕ່ຢູ່ເຮືອນໄປໂຮງຮຽນເທົ່ານັ້ນລະ. ກໍຖ່າຍຊີວິດວັນໆແບບນີ້ພີ່ນ້ອງເອີຍ. ຜູ້ທີ່ເພິ່ນຊິເຂົ້າມາຮັບຊົມກໍຖືວ່າຂອບໃຈພີ່ນ້ອງ ຂອບໃຈຫຼາຍໆ. ຂອບໃຈຄວາມຫ່ວງໃຍ ເປັນຫ່ວງເປັນໃຍເນາະ ມາຢູ່ຣັດເຊຍພີ່ນ້ອງເອີຍ ບ້ານເພິ່ນເມືອງເພິ່ນເດ້. ຢູ່ຣັດເຊຍສ່ວນຫຼາຍກໍບໍ່ມີນັກທ່ອງທ່ຽວເຂົ້າມາເດ້ພີ່ນ້ອງ ສ່ວນຫຼາຍກໍມີແຕ່ບ້ານເພິ່ນທ່ຽວກັນເອງ ບໍ່ຄືຢູ່ລາວຢູ່ໄທບ້ານເຮົາເດ້ ໄປແລ້ວເຫັນຝຣັ່ງ ອັນນີ້ບໍ່ຄ່ອຍຈະມີພີ່ນ້ອງ. ອາດຈະມີ ບາງເທື່ອກໍຊິຢູ່ເມືອງອື່ນບໍ ເຮົາກໍບໍ່ຮູ້ພີ່ນ້ອງ ແຕ່ຫາກຕາມເບິ່ງຄືຊິນັກທ່ອງທ່ຽວໜ້ອຍເຂົ້າມາຣັດເຊຍ. ຫຼືວ່າຖ້າມີພີ່ນ້ອງຮູ້ ຫຼືວ່າຄົນທີ່ເຄີຍເດີນທາງມາຣັດເຊຍຫັ້ນນະ ຖ້າມີນັກທ່ອງທ່ຽວມາບໍ ມີຫຍັງກໍຖືວ່າຝາກບອກເດ້ພີ່ນ້ອງວ່າ ກໍມີຄືກັນ ນັກທ່ອງທ່ຽວເຂົ້າມາປະເທດຣັດເຊຍ. ພວກເຮົາຢູ່ພີ້ລະບໍ່ເຫັນພີ່ນ້ອງ ຢູ່ເມືອງຈູເມັນນະບໍ່ເຫັນຫຼາຍປານໃດ ກໍມີຢູ່ກໍບໍ່ຫຼາຍ. ສ່ວນຫຼາຍຈະມີຄົນມາສຶກສາຮ່ຳຮຽນຫຼາຍ ແລ້ວກະມາເຮັດວຽກ ເພາະວ່າຣັດເຊຍກະເສດຖະກິດກະດີເດ້ບ້ານເພິ່ນພີ່ນ້ອງເອີຍ. ເງິນ ລາຄາເງິນກະສູງເດ້ດຽວນີ້ ບໍ່ຄືເມື່ອກ່ອນເຮົາມາທຳອິດຫັ້ນ ເງິນຣັດເຊຍອ່ອນຢູ່ພີ່ນ້ອງເອີຍ. ເງິນເຮົາກະໄດ້ແຕກຂອງເພິ່ນໄດ້ບັກຫຼາຍໆ ມາດຽວນີ້ເງິນເຮົາແຕກໄດ້ຂອງເພິ່ນໜ້ອຍ. ໂອ້ ຄືຊິໄດ້ແລ້ວລະ ປິດພີ່ນ້ອງເອີຍ. ເອົາ ກຽມກິນເຂົ້າພີ່ນ້ອງ ແລ້ວມາກິນນຳກັນເດີ ແຊບໆ. ຮ້ອນພີ່ນ້ອງເອີຍ ວ່າຊິບໍ່ແກ້ເສື້ອ ມັກແກ້ເສື້ອ ຮ້ອນນະ. ເອົາ ຄລິບນີ້ກໍຊິຝາກໄວ້ສ່ຳນີ້ພີ່ນ້ອງເອີຍ ເພາະວ່າຈັກໜ້ອຍຊິກິນເຂົ້າພີ່ນ້ອງ ແລ້ວຈັ່ງລະ ຄັນເຮົາໄດ້ໄປຫາສີສຸກລະ ເຮົາກໍຊິຖ່າຍໃຫ້ເບິ່ງ ຫຼືວ່າເຮົາໄດ້ໄປຊື້ເຄື່ອງຊື້ຂອງ ດຽວເຮົາກໍຊິຖ່າຍໃຫ້ເບິ່ງເດີພີ່ນ້ອງເດີ. ອັນນີ້ກຽມກິນເຂົ້າ ກຳລັງເຂົ້າສຸກແລ້ວພີ່ນ້ອງເອີຍ. ກິນເຂົ້າແລ້ວກໍນັ່ງຫຼິ້ນຈັກໜ້ອຍ ເທື່ອສີສຸກເລີ່ມຮຽນມາແລ້ວກໍໄປຍ່າງຫຼິ້ນນຳສີສຸກພີ່ນ້ອງເອີຍ. ຖືວ່າຄລິບນີ້ຂອບໃຈຫຼາຍໆເດີພີ່ນ້ອງທີ່ເຂົ້າມາຮັບຊົມເບິ່ງຊີວິດພວກເຮົາພີ່ນ້ອງເອີຍ ຢູ່ຣັດເຊຍ ວ່າເປັນຈັ່ງໃດ ຢູ່ຈັ່ງໃດພີ່ນ້ອງເອີຍ. ຄືວ່າບ້ານເພິ່ນຮ້ອນເດ້ພີ່ນ້ອງ ຍາມຮ້ອນກໍຮ້ອນເດ້ ແຕ່ຫາກກະຄັນເຮົາຍ່າງໄປນັ່ງຫຼິ້ນຢູ່ກ້ອງຮົ່ມໄມ້ ມັນກະສະວ່າສົດຊື່ນຄັກແນວໜຶ່ງພີ່ນ້ອງເອີຍ. ຄືວ່າມັນກະເປັນແບບຊີວິດແບບບ້ານເພິ່ນມັນມີລົມນະພີ່ນ້ອງ ມີລົມພັດຕະຫຼອດ ຊ່ອຍໆ ເຢັນດີເດ້. ແຕ່ວ່າຄັນເຮົາໄປນັ່ງ ແລ້ວຈັກໜ້ອຍກະໝາກແອັບເປິ້ນເດີພີ່ນ້ອງ ໝາກແອັບເປິ້ນມັນຊິສຸກລະ ເພາະວ່າເຮົາກໍເອົາໄປກິນໄດ້ພີ່ນ້ອງ ເພາະວ່າມັນຊິອອກລົດສົ້ມໜ້ອຍໜຶ່ງ ແລ້ວກະຊິຝາດພີ່ນ້ອງ ແຕ່ຫາກກະບໍ່ແຊບເທົ່າອັນເພິ່ນຂາຍຢູ່ຮ້ານຫັ້ນດອກພີ່ນ້ອງເນາະ ແຕ່ກະກິນໄດ້ ຄັນເຮົາຊິກິນແກ້ສົ້ມແກ້ຫຍັງຊື່ໆ ພີ່ນ້ອງເອີຍ. ຖືວ່າຂອບໃຈພີ່ນ້ອງທີ່ຮັບຊົມພີ່ນ້ອງເອີຍ ຂອບໃຈອີກຄັ້ງ ແລ້ວກະຂອບໃຈດ້ວຍຄວາມຈິງໃຈພີ່ນ້ອງທີ່ເຂົ້າມາຮັບຊົມ ມາເບິ່ງຊີວິດພວກເຮົາຢູ່ພີ້ພີ່ນ້ອງເອີຍ. ແລ້ວເຮົາກະຊິຖ່າຍໃຫ້ເບິ່ງເດີ ການເດີນທາງຄືເຮົາວ່າແຫຼະ ມັນຊິເປັນແບບການເດີນທາງແບບມາຫຍຸ້ງມາຍິງຫັ້ນນະພີ່ນ້ອງ ເພາະວ່າເຮົາເປັນຄົນມາແຕ່ບ້ານນອກບ້ານນາຫັ້ນນະພີ່ນ້ອງ ບໍ່ຄືອັນທີ່ຄົນມີເງິນເພິ່ນເດີນທາງເນາະ ຄົນມີເງິນເພິ່ນເດີນທາງ ມັນກະຊິຈັບແຕ່ກະເປົາອັນດຽວ ແລ້ວມັນກະຂຶ້ນລົດຂຶ້ນຍົນຫັ້ນພີ່ນ້ອງ ແຕ່ເຮົານີ້ມັນຈະມີກະເປົາລາກ ກະເປົາເປ້ ກະເປົາຫິ້ວອີກ. ດຽວຊິຖ່າຍໃຫ້ເບິ່ງ ແລ້ວກະເບິ່ງໝູ່ເບິ່ງຄູ່ນຳກັນພີ່ນ້ອງຫຼາຍຄົນ. ເອົາ ຂອບໃຈພີ່ນ້ອງ ຕອນນີ້ຊິກິນເຂົ້າພີ່ນ້ອງເອີຍ ແລ້ວຈັ່ງວ່າເຈີກັນອີກຄລິບໜຶ່ງ. ດຽວຄັນເຮົາໄດ້ໄປຮ້ານໄປຫຍັງແລ້ວ ເຮົາກະຊິຖ່າຍໃຫ້ເບິ່ງ ຄັນເຮົາໄດ້ໄປຢາມສີສຸກກະຊິຖ່າຍໃຫ້ເບິ່ງພີ່ນ້ອງເອີຍ. ຖ່າຍໄປຈົນວ່າຮອດມື້ເມືອພຸ້ນແຫຼະພີ່ນ້ອງເອີຍ ຈົນຮອດມື້ເດີນທາງ ແລ້ວກະຈົນຮອດບ້ານພີ່ນ້ອງເອີຍ. ຂອບໃຈ ເອົາ ກິນເຂົ້າກ່ອນ ບາຍບາຍ. ນີ້ພີ່ນ້ອງ ແຊບບໍ່ນີ້ ເປັນຕາແຊບບໍ່ນີ້ນະ. ນີ້ ຂອງກິນງ່າຍໆ ຕ້ອງໄປຍາກພີ່ນ້ອງ ຈັ່ງໄປກິນແຊບໆຢູ່ບ້ານເຮົາ ແມ່ນບໍ່? ກິນຫຍັງກໍໄດ້ຢູ່ນີ້ນະ. ນີ້ ເບິ່ງເຂົ້າກ່ອນ ເຂົ້າສຸກບໍ່ນີ້ພີ່ນ້ອງເອີຍ? ມີເຂົ້າແລ້ວກໍບ່າຍໃສ່ໂລດເດ້ນີ້ນະພີ່ນ້ອງເອີຍ. ນີ້ແຫຼະ ກິນງ່າຍໆ ຈັ່ງໄປກິນແກງໜໍ່ໄມ້ ຕຳບັກຫຸ່ງ ຕົ້ມຫົວຢູ່ບ້ານເຮົາພຸ້ນ. ໂອ້ຍ ຄັກເດ້. ເບິ່ງໝໍ້ເຂົ້າກ່ອນຕອນນີ້ນະ ພີ່ນ້ອງເອີຍ. ປ້າ ເຂົ້າກໍໄດ້ ຍັງບໍ່ແຫ້ງຄັກ. ຈັກໜ້ອຍເດີ ຈັກໜ້ອຍ ຈັກໜ້ອຍ ຈັກໜ້ອຍ. ເອົາ ຫຸມໄວ້ນີ້ກ່ອນ. ເອົາ ໄປນັ່ງຟັງເພງຈັກບຶດກ່ອນພີ່ນ້ອງ. ເອົາມາກິນເດີນີ້ ແຊບໆ ໄສ້ກອກຫົກອັນ.